山坡，高處未算高，命運在冷笑，暗示前無路，浮雲由身邊發出警告。 ເຈົ້າ ອັນລາຄາເປີດເຮົາຢູ່ທີ່ເທົ່າໃດ? ເຈົ້າ ລາຄາເປີດແມ່ນ 2,980 ກີບ ເຈົ້າ ລາຄາປິດແມ່ນ 3,000 ກີບ ຂາຍຫຸ້ນທັງໝົດແມ່ນ 100,000 ຫຸ້ນ. ເຈົ້າ ອັນລາຄາເປີດແມ່ນ 2,980 ເນາະ ແລ້ວກະປິດ 3,000 ຈຳນວນທີ່ອັນຂາຍແມ່ນ 100,000 ຫຸ້ນແມ່ນບໍ່? ເຈົ້າ ແລ້ວເຮົາຈະດຳເນີນການໃນພາຍຫຼັງເດີ. ມື້ນີ້ລູກຄ້າມາບໍລິສັດພວກເຮົາມີຫຍັງໃຫ້ຊ່ວຍບໍ່? ຄືຢາກລົງທຶນໃນຫຼັກຊັບ ເຊິ່ງທາງບໍລິສັດມີຄຳແນະນຳຈັ່ງໃດໃຫ້ພວກເຮົາບໍ່? ຂັ້ນຕອນການລົງທຶນໃນຫຼັກຊັບ ຄືວ່າ ໜຶ່ງ ແມ່ນລູກຄ້າຕ້ອງມີບັນຊີເງິນຝາກເນາະ ນຳທະນາຄານ ເພື່ອເປັນການໂອນເງິນລະຫວ່າງການຊື້ຂາຍຫຼັກຊັບ. ສອງ ຕ້ອງມີບັນຊີຫຼັກຊັບ ເຊິ່ງຢູ່ໃນລາວເຮົາຕອນນີ້ມີສອງທະນາຄານ ຄືທະນາຄານພັດທະນາລາວ ແລະ ທະນາຄານ BCL ຫຼືວ່າທະນາຄານການຄ້າເນາະ. ສຳລັບຂັ້ນຕອນການຊື້ຂາຍ ກໍຄືລູກຄ້າສາມາດສັ່ງຊື້ໂດຍຜ່ານການເຂົ້າມາຫາບໍລິສັດພວກເຮົາ. ສອງ ແມ່ນລູກຄ້າສົ່ງຄຳສັ່ງແຟັກເຂົ້າມາຫາບໍລິສັດພວກເຮົາ. ສາມ ແມ່ນຜ່ານອີເມວ ທີ່ລູກຄ້າສົ່ງອີເມວການສັ່ງຊື້ມາທີ່ບໍລິສັດພວກເຮົາເນາະ. ສີ່ ແມ່ນ HTS ກໍຄືພວກເຮົາຈະຕິດຕັ້ງໂປຣແກຣມ Home Trade System ເພື່ອທີ່ສະດວກໃຫ້ລູກຄ້າໃນການຊື້ຂາຍຫຼັກຊັບຢູ່ທີ່ເຮືອນເນາະ. ແຕ່ວ່າຂັ້ນຕອນຕອນນີ້ແມ່ນໃຫ້ລູກຄ້າໄປເປີດບັນຊີເງິນຝາກກ່ອນ. ອໍ ສະແດງວ່າທຳອິດນີ້ ທາງພວກເຮົາຕ້ອງໄດ້ເປີດບັນຊີກ່ອນ. ແມ່ນ ຢູ່ທະນາຄານການຄ້າຕ່າງປະເທດລາວ ແລ້ວກະ ທະນາຄານພັດທະນາລາວ ຊິເປີດທະນາຄານໃດກໍໄດ້. ອໍ ອາຈານ ຫຼັງຈາກເຮົາເປີດບັນຊີມາແລ້ວ ດຽວຊິເຂົ້າມາຕື່ມ. ເຈົ້າ ຂອບໃຈທີ່ໃຫ້ຄຳແນະນຳ. ເຈົ້າ ຂອບໃຈຄືກັນ. ສະບາຍດີ. ເຈົ້າ. ມີຫຍັງໃຫ້ຊ່ວຍບໍ່ເນາະ? ຢາກເປີດບັນຊີ. ອໍ ເປີດບັນຊີປະເພດໃດ? ຂອງເຮົາຈະມີຝາກປະຢັດ, ຝາກປະຈຳ. ຈະເປີດບັນຊີຝາກປະຢັດກັບບັນຊີຫຼັກຊັບເນາະ. ອໍ ໂດຍ ແຕ່ລະຂໍບັດປະຈຳໂຕສຳມະໂນຄົວ. ເອົາເປັນບັດປະຈຳຕົວ. ໄດ້. ດຽວປະກອບແບບຟອມໃຫ້ເດີ. ຕິກໄດ້ບໍ່? ໄດ້. ໄດ້ແລ້ວເດີ. ຂອບໃຈ. ຂອບໃຈ. ຕອນນີ້ທາງເຮົາໄປດຳເນີນຂັ້ນຕອນມາແລ້ວ. ຂໍກວດເອກະສານກ່ອນ. ຕອນນີ້ລູກຄ້າມີບັນຊີເງິນຝາກປະຢັດເນາະ ແລ້ວກະບັນຊີຫຼັກຊັບ ແລ້ວກະສຳເນົາບັດປະຈຳໂຕ. ທາງເຮົາຈະເຮັດໃບສະເໜີແຕ່ງຕັ້ງນາຍໜ້າຄ້າຂາຍຫຼັກຊັບ ໃບມອບສິດໃນການໂອນເງິນ ໃຫ້ລູກຄ້າເຊັນຢັ້ງຢືນໄວ້ເນາະ. ລູກຄ້າສົນໃຈຫຸ້ນຕົວໃດເນາະ? ຫຸ້ນຂອງ EDL Gen. EDL Gen ຕອນນີ້ລາຄາເປີດຢູ່ທີ່ 2,980 ເນາະ ລາຄາປິດຢູ່ທີ່ 3,000 ແລ້ວກະທາງ EDL Gen ເພິ່ນລະດົມທຶນຢູ່ສັກ 100,000 ຫຸ້ນ. ທາງລູກຄ້າຕ້ອງການຊື້ຈັກຫຸ້ນ? ທາງເຮົາຈະທຳການຈັບຄູ່ໃຫ້ລູກຄ້າເນາະ ໂດຍການຈັບຄູ່ຈະເລີ່ມ 8 ໂມງເຄິ່ງຫາ 11 ໂມງເຄິ່ງ. ຫຼັງຈາກທີ່ການຊື້ຂາຍ ການຈັບຄູ່ແລ້ວ ການຊື້ຂາຍຈະເລີ່ມຂຶ້ນໃນ 2 ມື້ ການຊື້ຂາຍຈະສຳເລັດ ທາງມັນຈະແຈ້ງລູກຄ້າພາຍຫຼັງ. ມີແຕ່ເທົ່ານີ້ບໍ່? ແມ່ນແລ້ວ ຄຳແນະນຳມີແຕ່ເທົ່ານີ້ ມີແຕ່ຫຼັງຈາກທີ່ 2 ມື້ເຮົາຊື້ຂາຍຫຼັກຊັບແລ້ວ ເຮົາຈະຕິດຕໍ່ຫາລູກຄ້າເພີ່ມເຕີມ ແລ້ວກໍຂໍ້ມູນຈະຖືກໂອນເຂົ້າໃນບັນຊີ User ID ຂອງລູກຄ້າ.